ກັບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທຸກທ່ານ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພອນນອນນານະທຸກຄົນ. ຫຼັງຈາກທີ່ຫ່າງຫາຍໄປເປັນເວລາເດືອນນິດໆ ທຸກຄົນເອີຍ, ເຊິ່ງໃນຕອນນີ້ຂ້ອຍກະໄດ້ກັບມາຖ່າຍຄລິບຄືເກົ່າແລ້ວນະທຸກຄົນ. ຂ້ອຍໄດ້ອອກມາທ່າແຂກທຸກຄົນເອີຍ, ມາກັບນ້ອງພຸດທະສອນ ມາຫຍັງ? ຮະ? ທ່ຽວຝຣັ່ງ. ໄປທ່ຽວເນາະ. ໄປທ່ຽວຝຣັ່ງ. ໂອ້ ໄປທ່ຽວຝຣັ່ງ. ຂ້ອຍໄດ້ມາຫຼິ້ນທຸກຄົນເອີຍ ຢູ່ອັນນະ ຢູ່ທ່າແຂກ ພານ້ອງພຸດທະສອນເພິ່ນມາທ່ຽວນະ. ຊິໄປຫຼິ້ນໃສນີ້? ທ່າຝຣັ່ງ. ທ່າຝຣັ່ງ. ເຮົາກໍໄດ້ມາຮອດດົນເຕີບແລ້ວທຸກຄົນເອີຍ. ມາຮອດທ່າແຂກກໍເຮົາໄດ້ຂີ່ລົດໂດຍສານມາ. ລົດຈັກນີ້ກໍນີ້ ເຊົ່າລົດໄປຫຼິ້ນນະ. ເອົ້າ ຂ້ອຍກະຊິຖ່າຍບັນຍາກາດຕອນເດີນທາງໄປທ່າຝຣັ່ງໃຫ້ທຸກຄົນເບິ່ງເລີຍວ່າຊິເປັນແນວໃດນະ. ຂ້ອຍກະບໍ່ເຄີຍມາຈັກເທື່ອເດີທຸກຄົນ. ເດ້ ທາງກະປະມານນີ້ແຫຼະ. ອັນນີ້ຂ້ອຍໄດ້ແວະເຕີມນ້ຳມັນກ່ອນຈັກໜ່ອຍນະ. ໄປ Let's go Let's go ນ້ອງພຸດທະສອນ. ທຸກຄົນ ຕອນນີ້ເຮົາກໍໄດ້ຮອດທ່າຝຣັ່ງແລ້ວເດີທຸກຄົນເອີຍ. ກະຊິໄດ້ເດີນທາງເຂົ້າໄປອີກຈັກໜ່ອຍນະ, ເຂົ້າໄປອີກຈັກໜ່ອຍກະຮອດເລີຍ. ໄປ ເດີນທາງຕໍ່ທຸກຄົນ. ເສັ້ນທາງເຮົາໄປເປັນທາງແດງ. ຕອນນີ້ເຮົາກໍໄດ້ເຂົ້າມາໄດ້ໄລຍະໜຶ່ງແລ້ວເດ້, ກະຍັງບໍ່ຮອດເທື່ອເດ້. ກະຮັບຊົມບັນຍາກາດຂ້າງທາງຕອນເຂົ້າເລີຍ. ທາງກໍຄ່ອນຂ້າງຈະຍາກທຸກຄົນເອີຍ, ທາງເປັນທາງລູກລັງນະ, ທາງດິນແດງ, ທາງຕະລຸກຕະລິກເດ້. ກະຊິສັ້ນໆຈັ່ງໃດບຸ, ກະຕິດຕາມ ແລະ ຮັບຊົມນຳກັນທຸກຄົນເອີຍ ວ່າຂ້າງໃນມັນຊິເປັນແນວໃດນະ. ນີ້ກໍເປັນການມາຄັ້ງແລກຂອງຂ້ອຍເດ້ ກັບນ້ອງພຸດທະສອນສອງຄົນ. ເອົາ ທຸກຄົນ ຕອນນີ້ເຮົາກໍມາຮອດຈອດເຖິງແລ້ວນະ. ເດ້ ຈອດລົດຈອດລາງກ່ອນ. ຕົວນີ້ກໍໄມ່ຊ້າ. ໂອ້ໂຫ ຍັງບໍ່ຍອມ. ບໍ່ເປັນຫຍັງດອກເນາະ. ກໍໄດ້ຍິນສຽງຈົ່ມບຸ້ຍໆເລີຍ, ສຽງຈົ່ມເລີຍ. ເດ້ ທຸກຄົນ ຮອດແລ້ວ ຮອດແລ້ວ. ໄປ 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 ໄປເບິ່ງນະ ເປັນຈັ່ງໃດນະ. ໂອ້ ກິ້ງລຸຍໆມາທາງນີ້. ຫານາງຕູບບໍ່? ບໍ່. ລອງນັ່ງກິນອາຫານຢູ່ຕູບ ສັ່ງອາຫານ. ລົງໄປບ່ອນນີ້ກໍຫ້ອງນ້ຳທັງພີ້. ເອີ ງາມ ງາມ ງາມ. ໂອ້ ລົງມາແລ້ວ ລົງມາແລ້ວ ເປັນຈັ່ງໃດ? ຫາເລາະຢູ່ທົ່ວເລີຍ ຕອນນີ້ຍັງບໍ່ໄດ້ມີຕຸ່ມນັ່ງເທື່ອນະ. ໄປນັ່ງຢູ່ໃສ? ແລະແລ້ວເຮົາກໍມີຕູບນັ່ງຈົນໄດ້ນະທຸກຄົນ. ຍ່າງໄປອີກໜ້ອຍໜຶ່ງ ແຕ່ນ້ອງພຸດທະສອນໄດ້ຕູບ ແລ້ວກະເຂົ້າໄປນັ່ງສັ່ງອາຫານມາກິນນະທຸກຄົນ. ນີ້ທຸກຄົນ ປານະ ອໍ ປາອີ່ຫຍັງບໍ? ອັນນີ້ບໍ? ປາສູດ. ບໍ່ແມ່ນນະ. ແມ່ນ ປາສູດ. ປາປາກເດ້ໃຫຍ່. ບໍ່ ບໍ່ ບໍ່. ລອງຕອງນ້ຳດູ ລອງຕອງນ້ຳດູ ລອງຕອງນ້ຳດູຊະ. ປາປາກເດ້ນີ້ນະ. ບໍ່ຢ້ານເດ້. ບໍ່ຢ້ານດອກ ເຮັດຕອມໆໆໆນະ ຕອມດູ. ອໍ ປາໂຄດຫຼາຍເລີຍທຸກຄົນເອີຍ ແຕ່ບໍ່ຮູ້ວ່າປາຫຍັງ ຜູ້ໃດຮູ້ຄອມເມັນມາບອກແດ່ເດີທຸກຄົນ. ຫຼາຍເລີຍໃດ໋ ປາທຳມະຊາດໃດ໋ນີ້ນະ. ມີແຕ່ໂຕໃຫຍ່ເລີຍນະ. ບັນຍາກາດງາມໆນະ. ເຫັນວ່າຂີ້ຝຸ່ນຕິດຂ້ອຍ ຈະເຄີຍສົ່ງເປ້. ເອົາທຸກຄົນ ຕອນນີ້ເຮົາກຳລັງສັ່ງອາຫານນະທຸກຄົນເອີຍ. ມັນບໍ່ໄດ້ສັ່ງນຳອັນນັ້ນໃດ໋ ເຮົາສະແກນສັ່ງເລີຍນະ ສະແກນ QR ສັ່ງເລີຍເນາະ ສະບາຍເລີຍ. ເຮົາຈະໄດ້ຫຍັງ ຢາກໄດ້ຫຍັງ ເຮົາກໍສັ່ງເອົາຢູ່ໃນໂທລະສັບນີ້ແຫຼະ ກໍມີແຕ່ນັ່ງຖ້ານະ. ເອົ້າ ເຮົາກໍໄດ້ສັ່ງໄປແລ້ວທຸກຄົນເອີຍ ອີກຈັກໜ້ອຍກໍພະນັກງານເພິ່ນກໍໄດ້ເອົາມາສົ່ງນະ. ລໍລຸ້ນ ແລະ ຮັບຊົມໄປນຳກັນວ່າຊິເປັນແນວໃດນະ ໜ້າຕາຂອງມັນນະ. ໄປ. ອາຫານຂອງເຮົາກໍມາແລ້ວທຸກຄົນເອີຍ ແຕ່ວ່າຍັງບໍ່ຄົບນະ. ເຂົ້າໜຽວກໍຫໍມາງາມໆນະ ເບິ່ງດູ. ຈັ່ງຊັ້ນ ຫໍແບບນີ້ນະ. ໂອ້ ມາທຸກຄົນ ກິນເຂົ້ານຳກັນທຸກຄົນເລີຍ. ເດີ ກິນເຂົ້າເດີ. ມາກິນເຂົ້າ ກິນເຂົ້າ. ມາຍັງບໍ່ຄົບທຸກຄົນເອີຍ ມາບໍ່ຄົບກໍຢາກເຂົ້າແຮງ ຫິວເຂົ້າແລ້ວ ກະຊິໄດ້ກິນກ່ອນແລ້ວບັດນີ້ນະ. ກິນຕຳອັນນີ້ກັບເຂົ້າ ຮູ້ບໍ່? ກິນຕຳ ຕຳກຸ້ງສົດກັບເຂົ້າໜຶ້ງ. ເອົາ ກິນ ກິນ. ລ້າງລະບົບມືນະ. ຈຳແບບນີ້. ກິນເລີຍ. ຫິວເຂົ້າບໍ່? ຫິວເຂົ້າເນາະ. ນີ້ທຸກຄົນ ມາອີກແລ້ວ ມາອີກແລ້ວ. ປີ້ງຄໍໝູຍ່າງນະນີ້. ປີ້ງຄໍໝູຍ່າງ ປີ້ງຄໍໝູ ປີ້ງຄໍໝູເນາະ ຄໍໝູຍ່າງ. ຊິມກ່ອນຄຳໜຶ່ງ. ນ້ຳຈິ້ມຊີຟູດ ຍົວໆ. ແຊບ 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 ເອົາໄໝ? ເອົາ ໝ່ຳຕໍ່. ເອົາຄຳໃຫຍ່ດູເຮີ້ຍ. ອັນນີ້ກໍໄດ້ ເອົາມືຫຍຸ້ມເລີຍ. ເອົາແລ້ວ ມືແຊບ ຍົວໆ ຈ້າ. ເອົາທຸກຄົນ ຕອນນີ້ເຮົາກະກິນເຂົ້າອີ່ມແລ້ວເດ້ທຸກຄົນເອີຍ ກະເຂົ້າອີ່ມຮຽບຮ້ອຍແລ້ວ ກະຊິໄດ້ພາກັນອອກເມືອແລ້ວເດ້. ເກີບປາກ່ອນເນາະ ຈັ່ງອອກມາເນາະ. ເອົ້າ ທຸກຄົນ ເຮົາກໍເກີບປາແລ້ວເມື່ອກີ້ນີ້ ກໍໄປຖ່າຍໃຫ້ທຸກຄົນເບິ່ງຊ່ຳນະ ກໍຊິພາກັນເດີນທາງກັບແລ້ວເດ້ທຸກຄົນເອີຍ. ເບິ່ງນ້ອງພຸດທະສອນເພິ່ນ ໃຈເຢັນໆ ເນາະ ເອີ ບັນຍາກາດງາມໆ ໃຫ້ທຸກຄົນເບິ່ງ. ມັນເອົາຢູ່ຫີນດານນະມຶງ. ເອີ ກໍຢູ່ຫັ້ນໄດ້ເນາະ. ບັນຍາກາດງາມຄັກເນາະ. ຈະບໍ່ແມ່ນກໍໄຂ່ອະ ໄປ ເລີດ ເລີດ. ວິວງາມແຮງ. ກິນເຂົ້າອີ່ມແລ້ວບໍ່? ຫື? ອີ່ມ. ເຂົ້າອີ່ມແລ້ວເນາະ. ອີ່ມແລ້ວ. ເມືອເນາະບາດນີ້ເນາະ. ຕອນນີ້ກະເວລາ 4-5 ໂມງແລ້ວທຸກຄົນເອີຍ. ກະຊິໄດ້ພາກັນກັບແລ້ວ. ເອົ້າ ຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ ກະຊິໄດ້ຝາກໄວ້ຊ່ຳນີ້ນະ. ຄລິບໜ້າພົບພໍ້ກັນໃໝ່. ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີທຸກຄົນ. ເອົ້າ ຮັບຊົມແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ບ່າວພອນແດ່ເດີທຸກຄົນເດີ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໄປນະ. ບາຍບາຍ. ຍັງບໍ່ໝົດເທົ່ານີ້ທຸກຄົນ ຍັງມີຄລິບຕໍ່ອີກນະ. ເຮົາສອງຄົນໄດ້ໄປທ່ຽວຖ້ຳປາເສີມນັ້ນເອງທຸກຄົນ. ລໍຊົມ ແລະ ລໍຕິດຕາມໄປນຳກັນວ່າມັນຊິງາມສ່ຳໃດນະ. ໂອເຄທຸກຄົນ See you again ທຸກຄົນ ບາຍບາຍ.